ອ້ ປາດ ມັນ ນີ້ ບ່າວເບ ກັບ ຕ້ອງຍົກຂຶ້ນແນວນີ້. ເອົາ ກາບທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ເຊົ້າມື້ນີ້ເຮົາກະຊິພາທຸກຄົນໄປເບິ່ງເຮົາລ້ຽງນົກ ແລ້ວກະເອົາປ້າຍຫຍ້າຄາເນາະ ເພື່ອເຮົາຊິມຸງຫຼັງຄາຖຽງ. ຈັ່ງໃດກໍທຸກຄົນຕິດຕາມເບິ່ງແລ້ວຍາວໆເລີຍ. ເຮົາຊິໄປລ້ຽງລູກນົກນ້ອຍຂອງເຮົາ ກໍເຮົາເຫັນຫອຍຕົນ ເບິ່ງແມ່ກໍບໍ່ພໍລ້ຽງ. ເຫັນມື້ວານທີ່ບ່າວປອກປວກມືນີ້ ມັນຢາກເຂົ້າແຮງ. ອາຫານທີ່ບ່າວປອກໄດ້ກໍຄືສາມໂຕ ແມງສັງ ແມງຈີນາຍເນາະ ເຮົາໄດ້ ແຕ່ເຮົາຊິໄປລ້ຽງນົກຢູ່ ກໍຄືຢູ່ລຸ່ມຫີນໂຕນີ້ແຫຼະ. ນີ້ກໍຈະມີທ່ານ້ຳເຮົາເຮັດ ບ່ອນເຮົາຕັກໃສ່ນ້ຳ ແຕ່ນີ້ເອົາໄປບ່ອນໄຮ່ ເພາະວ່ານ້ຳນີ້ມັນມີຖ້ຳຢູ່ໃນ ມັນອອກຈາກຖ້ຳ. ໂອ້ ສົງໄສໂຕແມ່ລ້ຽງໃໝ່ໆ ເພາະວ່າເຮົາກວກມືມັນບໍ່ກິນ. ມີແຕ່ບ່າວປອກປະບ່ອນນີ້ແຫຼະ ປະໃຫ້ແມງຄັບມັນຢູ່. ໂອ້ ມັນເງີຍນະ. ມັນບໍ່ອ້າປາກເນາະ ມີແຕ່ບ່າວປອກຊິປະອາຫານບ່ອນນີ້ແຫຼະ. ໄດ້ຍິນບໍ່ທຸກຄົນ ສຽງແມ່ຮ້ອງ? ຫັ້ນແຫຼະ ໂຕມັນເຮັດ ຊິງ ຊິງ. ໂອ້ ມັນໄດ້ກິນແລ້ວ. ເຮົາປະອາຫານບ່ອນນີ້ແຫຼະ ຖ້າໃຫ້ແມ່ມັນເອງມາລ້ຽງເນາະ ເພາະວ່າເຮົາລ້ຽງມັນບໍ່ກິນ ມີແຕ່ໂຕໃຫຍ່ນີ້ແຫຼະກິນ ໂຕນ້ອຍບໍ່ກິນ. ບ່ອນແມ່ມັນເຮັດ ໂອ້ ທຳອິດມັນຊິເຮັດບ່ອນນີ້ ແຕ່ວ່າບ່ອນນີ້ມັນບໍ່ເໝາະສົມ ກໍເລີຍມັນມາເຮັດຢູ່ບ່ອນຫັ້ນແຫຼະ. ວ້າ ບໍລິເວນນີ້ເຕັມແຕ່ກ້ວຍປ່າເນາະ. ວ້າ ທຸກຄົນເອີຍ ຄວາມເມື່ອຍຂຶ້ນຄອຍ ຈົນເຫື່ອແຕກເຫື່ອແຕນ ນີ້ ເຈຍຂຶ້ນຄອຍ ພຸ້ນ ແຕ່ປ່າດົງຢູ່ລຸ່ມເຮົາເອົາ ແລ້ວມາເຈຍບ່ອນໄຮ່ຂອງເຮົາ ຊິເວົ້າບໍ່ອອກເລີຍ ຄວາມເມື່ອຍທຸກຄົນ. ເບິ່ງຖ່າຍແລ້ວ ໂອ້ ເຈັບບ່າຂະໜາດ. ບັນຍາກາດຍາມເຊົ້າ ນອນ ນອນ ນອນ. ເພິ່ນກໍເມື່ອຍຄືກັນ ເພິ່ນໄລ່ອັນນັ້ນ ຊີ້ນສັດປ່າ ບາງທີມັນເລາະຫາຕາມໄຮ່ຂອງເຮົາ ພວກໄອ້ໄພເຫັນ ເຂົາເຈົ້າວ່າຄືຊິແມ່ນໂຕເຫັນ ຄັນບໍ່ໂຕເຫັນກະໂຕເຍືອງ ຄັນບໍ່ໂຕເຫັນກະໂຕກະຈອນ ຈອນພອນ. ເຂົາເຈົ້າວ່າມັນແລ່ນໄປຕາມແຄມໄຮ່ເລີຍ ມາໄລ່ບາງທີ ແຕ່ວ່ານອນມັນບໍ່ຄ່ອຍໄດ້ດອກ ມັນບໍ່ດຸ ເພາະວ່ານອນເປັນຄົນດຸໝັ່ນ ໄປແຕ່ ໄຮ່ ເພິ່ນມັກໄປນຳເຮົາ. ແຕ່ລະເທື່ອນີ້ເພິ່ນນຳເຮົາຕະຫຼອດ ໄປໃສມາໃສເພິ່ນກະນຳ. ເມຍຂອງເຮົາກັບບ່າວເບ ເພິ່ນກະເຈຍຂຶ້ນຄອຍ ສ່ວນເມຍຂອງເຮົາແບກເລີຍ ເພິ່ນບໍ່ໄດ້ເຈຍພຸ້ນ. ໂອ້ ທາງໃດເມື່ອຍບໍ່? ໂອ້ ເມື່ອຍສຸດ ຂຶ້ນຄອຍແຕ່ພຸ້ນ ແຕ່ຫ້ວຍພຸ້ນ ຈົນຮອດມານີ້ ເພາະວ່າໄຮ່ຂອງເຮົາກະຄອຍສູງສຸດ ເຮົາປະກະຫຼາຍອັນຄືກັນ. ບໍ່ໄຫວ ຄວາມເມື່ອຍ ມີແຕ່ມື້ນີ້ເຮົາສານເລີຍ. ບ່າວເບ ຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍ. ໂອ້ ສູ້ໆ ອີກເຄິ່ງແລ້ວ. ພັກເມື່ອຍກ່ອນ ຈຶ່ງຄ່ອຍອອກໄປຕັດໄມ້ພຸງ ເພື່ອເຮົາຜ່າເປັນ ເພື່ອເຮົາຊິມຸງຫຼັງຄາເນາະ. ຄວາມເມື່ອຍ ເຫື່ອແຕກເຫື່ອແຕນເລີຍ. ແຮງໂຕບ່າວປອກຈ່ອຍນີ້ ເຈຍຂອງໜັກນີ້ບໍ່ໄຫວ ເມື່ອຍແຮງ. ຕຽມສານເລີຍ ຫຼືວ່າເຮົາມຸງເນາະ ມຸງຫຼັງຄານີ້ແຫຼະ ຕ້ອງໃສ່ແບບນີ້ ໃສ່ເຊືອກກໍດ້ວຍ ເຊືອກທີ່ເຮົາຜ່ານ້ອຍໆ. ໂອເຄ ຕ້ອງຍົກຂຶ້ນແນວນີ້. ໂອ້ ບໍ່ແມ່ນເຮົາຊິແກະອອກ ບໍ່ແກະບໍ່? ແກະ ຂ້ອຍລືມ ລືມແກະ ຜິດແລ້ວເນາະ. ດອກໜຶ່ງ. ມື້ນີ້ແລ້ວຢູ່ບໍ່ເຮົາ? ວ່າສານໄວ້ກໍຄືຊິແລ້ວ. ແກະຕົວນີ້ກ່ອນ. ຫຍັບຂຶ້ນຕິ ບໍ່ຫຍັບບໍ່? ໂອ້ ຄັກໆໆໆເລີຍ ບ່າວປອກເຮັດຄັກອີ່ຫຼີ. ຕອນນີ້ເຮົາມຸງເບື້ອງນີ້ກະເຄິ່ງໜຶ່ງແລ້ວ ຍັງອີກຢູ່ໃນເນາະ ບໍ່ທັນແລ້ວນີ້ ຢູ່ດ້ານໃນຮົ່ມດີ. ໂອ້ ບ່າວປອກເປັນສານເອງ ເຮົາສານເອງເນາະ. ນີ້ ໂອ້ ພັກກິນເຂົ້າທ່ຽງເນາະ. ໂອ້ ເຮົາສານບໍ່ຮູ້ວ່າມັນຊິຮົ່ວຫຼືບໍ່ ເພາະວ່າຫຍ້າໄມ້ນີ້ ຫຍ້າໄມ້ນີ້ ຫຍ້າຄາໄມ້ນີ້ ມັນບໍ່ຄ່ອຍແນບຄືຫຍ້າຄາເກົ່າທີ່ມັນແກ່ແລ້ວ. ຖ້າວ່າເຮົາໃສ່ຫຼາຍກະບໍ່ເປັນຕາຮົ່ວ ແຕ່ວ່າເຮົາກະຢ້ານບໍ່ພໍ ກະເລີຍໃສ່ສ່ຳພໍດີ. ເຈົ້າຈີ່ຊີ້ນໝູ ຊີ້ນໝູທີ່ເຂົາຍ່າງແຫ້ງ ກິນໝາກມ່ວງ. ກະໄງໂປລຈາໂຈຍບາດອກ. ປາດ ນ້ຳມັນຍ້ອຍ. ດີແຕ່ກິນ. ກິນສົ້ມໝາກມ່ວງ ໝາກມ່ວງປ່າທີ່ເຮົາເກັບເມື່ອກີ້ເນາະ. ປາດ ສົ້ມຄັກຂະໜາດ. ບໍ່ຄາປາກເລີຍ. ເອົາເລີຍຄັບ. ແຈ່ວ. ຍັງບໍ່? ເບິດແລ້ວ. ຍັງ. ປາຍເຂົ້າກິນນະ. ເຂົ້າດີແຈ່ວ. ໄປຕາກຈຸດົງແປສ ອາລັງເກົາ. ໝາກມ່ວງອັນນີ້ເຮົາກິນມັນມັນ ບໍ່ໄດ້ຫວານ. ຄັນວ່າເຮົາປະຊ່ຳພໍດີກະຫວານຫອມ. ຂອງກິນ ຕຳໄຂ່ເນາະ ເພາະວ່າຢູ່ບ້ານເຮົານີ້ ຫຼາຍແນວ ກິນອັນນັ້ນ ເຮົາຕ້ອງຕຳ ຢ້ານກິນຄົນລະໜ່ວຍບໍ່ພໍ. ອີ່ຫຍັງ ນ້ຳມັນບໍ່? ມີຊີ້ນໝູ ແລ້ວກໍອັນນີ້ ຫยวກກ້ວຍ. ມາ ມາທຸກຄົນ ກິນເຂົ້ານຳກັນ. ກັບປົ່ນຊີ້ນແຫ້ງ. ແຈ່ມໆ. ຂໍໂທດຂໍອະໄພນະ ໄອພີ່ນ້ອງ. ຈ້ຳໄຂ່. ແຊບດີ. ໃຫ້ແຊບ. ເອື້ອຍຂອງເຮົາ ມາຈາກຝັ່ງໄທ ໄປເຮັດງານ ໄປຕັດອ້ອຍຢູ່ໄທ ໄດ້ເທົ່າໃດເງິນ? ອ້າປາກກວ້າງໆເລີຍ. 2 ລ້ານ. ໂອ້ 2 ລ້ານເງິນລາວ. ຄັນທຽບເງິນໄທເທົ່າໃດ? 2000. ແຊບບໍ່? ໂອ້ 2000 ກວ່າເນາະ 2 ລ້ານ. ແຊບ ໆ. ຕອນນີ້ເຮົາມຸງກະຊິສຳເລັດ ມີແຕ່ເຮົາໃສ່ໂຕນີ້ເລີຍ. ຕອນເຮົາມຸງບໍ່ໄດ້ຖ່າຍເນາະ. ໂຕນີ້ນີ້ເຮົາຈະຫັກເຄິ່ງກາງ ຫັກແບບນີ້ ແລ້ວກໍເຮົາປ່ຽນໃສ່ແບບນີ້ເລີຍ. ເພາະວ່າຈັກໜ້ອຍຍັງອີກໄມ້ເຮົາຊິເອົາໄປແນບເນາະ ບໍ່ໃຫ້ເວລາລົມພັດ ບໍ່ໃຫ້ມັນ ມາເບິ່ງໃກ້ໆເລີຍ. ວິທີເຮົາເຮັດກໍງ່າຍໆ. ໂອ້ ໃສ່ແບບນີ້ເລີຍ ປ້ອງກັນຝົນ. ເຮົາປ່ຽນປົກຂອງມັນ. ໂອ້ ໂຕນີ້ບໍ່ຄ່ອຍງາມ. ເບິ່ງຄືນໃໝ່. ຮະ? ຕອນນີ້ກະສຳເລັດແລ້ວ ເຮັດກະຕູບ ຫຼືວ່າຖຽງໄຮ່ ແຕ່ເຮົາຊິແນບໂຕນີ້ແຫຼະ ມັດບ່ອນນີ້ ກະມັດເບື້ອງນີ້ ຈົບ. ສ່ວນຫັ້ນກະເຮົາຈູດໂຕມັນບໍ່ໄໝ້ເນາະ. ກະຕູບຂອງເຮົາກະເປັນທີ່ສຳເລັດລຽບຮ້ອຍ ເຮົາມຸງຫຼັງຄາ. ໂອ້ ຄັກດີ ແຕ່ວ່າເຮົາເຫັນຢູ່ດ້ານໃນນີ້ ມັນຍັງມີບ່ອນມັນຮົ່ວເນາະ ນີ້ດ້ານໃນ. ໂອ້ ບ່ອນນີ້ຍັງມັນຮົ່ວເນາະທຸກຄົນ ມີແຕ່ມື້ອື່ນເຮົາແປງໃໝ່ອີກ. ເຮົາຊອງໃສ່ນີ້ ດ້ານໃນກະຊິປະມານນີ້ແຫຼະ. ໂອ້ ສຳລັບຄລິບນີ້ກະຊິຈົບລົງຢູ່ນີ້. ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວປອກເຮັດຄລິບຕໍ່ໄປ. ຂໍຂອບໃຈ.